ການແຂ່ງຂັນລອຍນ້ຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເປີດສາກຂຶ້ນໃນວັນທີ 16 ພະຈິກມານີ້ ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍມີການຊິງຫຼຽນຄຳ 27 ຫຼຽນ, ໃນນີ້ປະເພດຊາຍ 14 ລາຍການ ແລະ ຍິງ 12 ລາຍການ ແລະ ທີມປະສົມໜຶ່ງລາຍການ, ເຊິ່ງມີນັກກິລາຫົກພາກສ່ວນເຂົ້າຮ່ວມຄື ກະຊວງປ້ອງກັນຄວາມສະຫງົບ, ແຂວງສະຫວັນນະເຂດ, ແຂວງຄຳມ່ວນ, ຈຳປາສັກ, ຫຼວງພະບາງ ແລະ ນະຄອນຫຼວງວຽງຈັນເຈົ້າພາບ. ສຳລັບຜົນການແຂ່ງຂັນໃນວັນທີ 17 ພະຈິກ ມີຄື ປະເພດລອຍທຳມະດາ 400 ແມັດຍິງ ຊະນະເລີດໄດ້ແກ່ນະຄອນຫຼວງວຽງຈັນ, ທີສອງ ຈຳປາສັກ ແລະ ທີສາມ ປກສ. ປະເພດລອຍດ່ຽວປະສົມ 4 ຄູນ 50 ແມັດຊາຍ ຊະນະເລີດໄດ້ແກ່ນະຄອນຫຼວງວຽງຈັນ, ທີສອງ ສະຫວັນນະເຂດ ແລະ ທີສາມ ຈຳປາສັກ. ປະເພດລອຍດ່ຽວປະສົມ 4 ຄູນ 50 ແມັດຍິງ ຊະນະເລີດໄດ້ແກ່ຄຳມ່ວນ, ທີສອງ ຫຼວງພະບາງ ແລະ ທີສາມ ຈຳປາສັກ. ປະເພດລອຍແມງກະເບື້ອ 50 ແມັດຊາຍ ຊະນະເລີດໄດ້ແກ່ຈຳປາສັກ, ທີສອງ ສະຫວັນນະເຂດ ແລະ ທີສາມ ຄຳມ່ວນ. ປະເພດລອຍແມງກະເບື້ອ 50 ແມັດຍິງ ຊະນະເລີດໄດ້ແກ່ຫຼວງພະບາງ, ທີສອງ ສະຫວັນນະເຂດ ແລະ ທີສາມ ຄຳມ່ວນ. ປະເພດລອຍທຳມະດາ 200 ແມັດຊາຍ ຊະນະເລີດໄດ້ແກ່ນະຄອນຫຼວງ, ທີສອງ ຈຳປາສັກ ແລະ ທີສາມ ສະຫວັນນະເຂດ. ລອຍທຳມະດາ 200 ແມັດຍິງ ຊະນະເລີດໄດ້ແກ່ນະຄອນຫຼວງ, ທີສອງ ຄຳມ່ວນ ແລະ ທີສາມ ນະຄອນຫຼວງ. ກິລາລອຍນ້ຳຈະສຳເລັດການແຂ່ງຂັນໃນວັນທີ 19 ພະຈິກນີ້.